ຮໂລ ສະບາຍດີ. ມື້ນີ້ເດີ ມື້ນີ້ຈີນາຊິມາສອນວິທີໃຊ້ໄມ້ລູກກິ້ງເນາະ. ໄມ້ລູກກິ້ງເຮົາໃຊ້ຍາມໃດ? ໃຊ້ເວລາທີ່ເຮົາໃຊ້ອັນເຊຣັມປົວຝ້າປົວສິວໄປເນາະ. ເວລາເຮົາໃຊ້ເຊຣັມປົວຝ້າປົວສິວ ຖ້າເຮົາມີຝ້າຫຼາຍ ມັນຈະບໍ່ເຮັດໃຫ້ໜ້າເຮົາລອກໄວ. ເຮົາຈະມີຕົວຊ່ວຍກໍຄືໄມ້ລູກກິ້ງຕົວນີ້ເນາະ. ແລະ ວິທີໃຊ້ອັນຢາຄວບຄູ່ກັບໄມ້ລູກກິ້ງແມ່ນເຮົາຈະໃຊ້ລູກກິ້ງກ່ອນ ແລ້ວເຮົາຈຶ່ງໄປທາຢາເດີ. ວິທີກິ້ງແມ່ນ ມັນຈະມີເຂັມສະໝ່ຳສະເໝີ ເຮົາສາມາດກິ້ງເອງໄດ້ເລີຍເນາະ. ເຮົາຈະເລີ່ມແຖວອັນໜ້າຜາກ ຫຼືວ່າແຖວແກ້ມນີ້ກໍໄດ້ເດີ ແລ້ວແຕ່ລູກຄ້າສະດວກເນາະ. ແຕ່ວ່າຄືຂອງຈີນາແມ່ນຈີນາຈະເລີ່ມຢູ່ໜ້າຜາກກ່ອນເນາະ. ເຮົາຈະກິ້ງອັນໄປກິ້ງມາຊີ້ເດີ ຄ່ອຍໆ ມັນຈະອັນເຂັມຖືກ ມັນຈະເຈັບໜ້ອຍໜຶ່ງ ແຕ່ຫາກອົດທົນເນາະ ມັນຈຶ່ງຊິງາມໄວ. ໃຊ້ອັນວິທີໃຫ້ເຫັນຜົນໄວສຸດແມ່ນໃຊ້ໄມ້ລູກກິ້ງຊ່ອຍເດີ. ສຳລັບເຊຣັມປົວຝ້າປົວສິວ MQ Skin ຕົວນີ້ເນາະ ເຮົາຈະກິ້ງໄປກິ້ງມາເນາະ ເຮັດເປັນກິ້ງໄໝລົບແລ້ວ ແລ້ວກໍໄໝບວກ ກິ້ງໄປກິ້ງມາຈົນໜ້າຜາກ ຫຼືເຮົາສັງເກດເຫັນອັນຜິວຂອງເຮົາອອກເປັນສີແດງໆ ບົວໆເດີ ມັນຈຶ່ງຊິໄດ້. ຕ້ອງກິ້ງ ໃຊ້ເວລາກິ້ງແມ່ນຢ່າງຕ່ຳສຸດແມ່ນປະມານ 10 ນາທີເນາະ. ກິ້ງໄປກິ້ງມາ ກິ້ງໃຫ້ແຖວໜ້າຜາກມັນແດງສະໝ່ຳ ເຮົາສັງເກດມັນເປັນສີບົວໆ ຫຼືວ່າແດງສະໝ່ຳສະເໝີ ແລ້ວເຮົາຈຶ່ງມາລົງມາແຖວແກ້ມນີ້ເນາະ. ລົງມາແຖວແກ້ມນີ້ກໍກິ້ງແບບນີ້ເນາະ ກິ້ງ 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 ກິ້ງໄປ ແລ້ວກໍກິ້ງທາງຂວາ ເຂົາຈະວ່າກິ້ງໄປເປັນໄໝບວກ ແລ້ວກໍເປັນໄໝລົບນະ. ໂອເຄ ກິ້ງສະໝ່ຳສະເໝີ. ຕົວໃດທີ່ວ່າເຮົາເປັນຝ້າຫຼາຍເນາະ ເຮົາຈະເນັ້ນໃສ່ໝ່ອງນັ້ນໃຫ້ອັນດົນກວ່າເດີ. ສົມມຸດໂຕນີ້ມັນມີອັນແຖວນີ້ມັນມີຝ້າຫຼາຍເນາະ ເຮົາຈະກິ້ງ ກິ້ງເນັ້ນໄປເນັ້ນມາໃຫ້ມັນອັນ ເຮົາຮູ້ສຶກວ່າມັນເຈັບຫັ້ນນະ ແລ້ວເຮົາຈຶ່ງຊິພໍ ແລ້ວກໍມັນແດງໆ ເຮົາຈຶ່ງຊິພໍເດີ. ມັນອັນເຂັມກິ້ງຕົວນີ້ມັນຈະໄປເຮັດໃຫ້ຮູຂຸມຂົນເຮົາເປີດແດ່ ແລ້ວມັນຈະໄປຕັດອັນຕີນຝ້າແດ່ ມັນຈຶ່ງຊິເຮັດໃຫ້ຝ້າມັນລອກໄວ ແລ້ວກໍອອກໄປໄວ ໜ້າເຮົາຈຶ່ງຊິງາມເນາະ. ຫຼັງຈາກທີ່ເຮົາກິ້ງແບບນີ້ເນາະ ສຳເລັດໜ້າແລ້ວ ສຳເລັດໜ້າ ໜ້າເປັນສີບົວເບິດແລ້ວເນາະ ແລ້ວເຮົາກໍກິ້ງແລ້ວ ແລ້ວກໍເອົາຢາມາທາເດີ. ທາໃສ່ເຮົາຈະຮູ້ສຶກແສບໆໜ້ອຍໜຶ່ງ. ເຮົາທາກິ້ງແລ້ວ ແລ້ວກໍທາທົ່ວເນື້ອໜ້າ ທາປົກກະຕິມັນຈະແສບ. ຫຼັງຈາກທີ່ເຮົາກິ້ງ ມື້ຕໍ່ໄປນະ ໜ້າເຮົາຈະແດງ ຫຼືວ່າຈະອອກຕຸ່ມຮ້ອນໜ້ອຍໜຶ່ງເນາະ ອອກຕຸ່ມ ຫຼືວ່າເຮົາຈະເຫັນອັນ ຄືຮອຍເຂັມນີ້ນະ ຮອຍເຂັມຕົວນີ້ມັນຈະເຮັດອັນປະມານສອງສາມ ຫຼັງຈາກກິ້ງເນາະ ບາງຄົນທີ່ວ່າລອກໄວ ປະມານ 4 ມື້ເດີ 4 ມື້ມັນຊິລອກ ເລີ່ມລອກເປັນຂຸຍໆນ້ອຍໆ ເຮົາຈະສັງເກດເຫັນເນາະ ຫຼັງຈາກທີ່ເຮົາກິ້ງ 4 ມື້. ແຕ່ວ່າລູກຄ້າຜູ້ໃດທີ່ວ່າກິ້ງແລ້ວ ແຕ່ວ່າ 2-3 ມື້ ຫຼືວ່າ 3-4 ມື້ຍັງບໍ່ເຫັນອັນລອກ ຍັງບໍ່ເປັນຫຍັງ ແລ້ວກະປະໄວ້ປະມານທິດໜຶ່ງ ສາມາດກິ້ງຕໍ່ໄດ້. ແຕ່ວ່າລູກຄ້າຜູ້ໃດທີ່ວ່າກິ້ງແລ້ວ ອັນລອກແລ້ວ ຕ້ອງປະໃຫ້ເປັນ 2 ອາທິດຈຶ່ງກິ້ງຮອບໃໝ່ເດີ ເພື່ອໃຫ້ຜິວເຮົາ ອັນໂຕທີ່ຜິວປົ່ງໃໝ່ມັນນັ້ນແຂງແຮງ ແລ້ວກະມັນຄ້າຍວ່າຜິວເຮົາແກ່ໜ້ອຍໜຶ່ງ ເຮົາກິ້ງໃສ່ໃໝ່ມັນຈຶ່ງບໍ່ເຈັບໃສ່ເຮົາເນາະ. ຫຼັງຈາກທີ່ເຮົາໃຊ້ໄມ້ລູກກິ້ງແລ້ວເນາະ ເຮົາຕ້ອງ ອັນວິທີຮັກສາມັນກໍຄື ເອົາໄປແຊ່ນ້ຳຮ້ອນເພື່ອຂ້າເຊື້ອເດີ ເອົາໄປແຊ່ນ້ຳຮ້ອນເພື່ອຂ້າເຊື້ອມັນ ແລ້ວກໍເອົາມາໃສ່ກ່ອງທີ່ວ່າໃສ່ຂອງມັນໃຫ້ດີໆນະ. ໄມ້ລູກກິ້ງຕົວນີ້ແມ່ນສາມາດໃຊ້ໄດ້ອັນດຽວຕໍ່ຄົນເດີ ເພາະວ່າມັນຈະເຮັດຖືກອັນຜິວໜ້າເຮົາເນາະ ຖືກຜິວໜ້າ ບາງອັນກໍອອກເລືອດໜ້ອຍໜຶ່ງ ແລະ ດີສຸດແມ່ນໃຊ້ຄົນລະອັນ ບໍ່ໃຊ້ຮ່ວມກັນ ເປັນການດີທີ່ສຸດເດີ. ແລ້ວກໍໄປເກັບໃສ່ກັບຂອງມັນຈະເປັນການດີ ເພື່ອໃຫ້ເຂັມມັນແຫຼມຄົມເນາະ. ໄມ້ລູກກິ້ງຕົວໜຶ່ງແມ່ນສາມາດໃຊ້ໄດ້ປະມານເຈັດແປດເທື່ອເທົ່ານັ້ນເນາະ ກາຍນັ້ນມັນກໍໃຊ້ບໍ່ໄດ້ ເພາະວ່າມັນເປັນເຂັມ ເປັນເຂັມເຮົາກິ້ງຫຼາຍໃສ່ມັນ ເຂັມມັນກໍບໍ່ເຂົ້າດີຊີ້ນະ ແລ້ວໃຊ້ໄດ້ປະມານເຈັດແປດເທື່ອ. ແຕ່ວ່າໂຕໜຶ່ງແມ່ນສາມາດໃຊ້ຈົນໜ້າເຮົາງາມແລ້ວເນາະ ຜູ້ໜຶ່ງແມ່ນກິ້ງປະມານສອງສາມເທື່ອກໍງາມແລ້ວ. ໂອເຄ ຂອບໃຈຫຼາຍໆເດີ ມື້ນີ້ມາແຊໂຕນີ້ໃຫ້ຜູ້ໃດທີ່ວ່າຍັງບໍ່ງາມ ແມ່ນໃຊ້ຄວບຄູ່ກັນແບບນີ້ເດີ ຈຶ່ງຊິງາມ. ບາຍບາຍ.